ໂອ້ ນ້ອງລາວມີແຟນໃໝ່. ມີແຟນແລ້ວບໍ່? ມີແຟນແລ້ວ. ປາໂທ້ ໂອ້ ມີແຟນໃໝ່ແລ້ວພີ່ນ້ອງເອີຍ. ຄືຊິ ຍິ້ມເປີ້ຍ ຍິ້ມຄັກແລ້ວເນາະ ມີແຟນໃໝ່ເນາະ. ສະບາຍດີເດີພີ່ນ້ອງເດີ. ໃສແຟນລາວນະ? ເບິ່ງ ເບິ່ງຫາ ໃສ ເບິ່ງ ເບິ່ງ. ໂອ້ ໄດ້ແຟນສາຍຫົວ. ໂອ້ ມື້ນັ້ນນະ ນ້ຳຖ້ວມມຸມນີ້ແຫຼະເນາະ ຍັງບໍ່ບົກຢູ່ພີ່ນ້ອງເນາະ ວາງລື່ນເດ້ນີ້ເນາະ. ໄດ້ແຟນໃໝ່ ແຟນສາຍຫົວຊ້ຳເນາະ. ໂອ້ ເຮັດຫຍັງເດ້ເນາະ? ໂລ ສະບາຍດີ. ໂອ້ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະ ກະຕ່າງປະເທດເດີພີ່ນ້ອງເດີເນາະ. ມາພົບມາພໍ້ກັນເນາະກັບເຮົາ ຄືເກົ່າຄືເດີມເນາະ. ເພີ່ມເຕີມຄືມື້ນີ້ເຂົ້າມາຫາທາງນ້ອງເພັນເນາະ ແມ່ຮ້າງລູກໜຶ່ງຫັ້ນແຫຼະເນາະ ພໍ່ແມ່ພີ່ນ້ອງເອີຍເນາະ. ຫຼັງຈາກທີ່ ໂອ້ຍ ພີ່ນ້ອງເອີຍເນາະ ບໍ່ໄດ້ເຂົ້າມາຫານ້ອງເພິ່ນກະເນາະ ຫຼາຍມື້ເຕີບແຫຼະພີ່ນ້ອງເອີຍເນາະ. ມື້ນີ້ກະເນາະ ມີໂອກາດເນາະ ເຂົ້າມາຫານ້ອງເພິ່ນພີ່ນ້ອງເອີຍເນາະ. ມາກະຖືກຈັງຫວະນ້ອງເພິ່ນກະລ້ຽງລູກຢູ່ຄືເກົ່າຄືເດີມພີ່ນ້ອງເອີຍເນາະ. ບາງເຊົ້ານີ້ເຫັນນ້ອງເພິ່ນໄປຂຶ້ນບ້ານໃໝ່ນ້ອງໃຈດີຢູ່ໃດ໋ພີ່ນ້ອງເອີຍເນາະ. ເອົາ ດຽວເຂົ້າໄປຫານ້ອງເພິ່ນກ່ອນພີ່ນ້ອງ ໄປ. ພີ່ນ້ອງເອີຍເນາະ ມາກັບບ່າວບຸນຄືເກົ່າພີ່ນ້ອງເອີຍເນາະ. ມາບັດນີ້ ໂອ້ ນ້ອງລາວມີແຟນໃໝ່. ມີແຟນແລ້ວບໍ່? ມີແຟນແລ້ວ. ປາໂທ້ ໂອ້ ມີແຟນໃໝ່ແລ້ວພີ່ນ້ອງເອີຍ. ຄືຊິ ຍິ້ມເປີ້ຍ ຍິ້ມຄັກແລ້ວເນາະ ມີແຟນໃໝ່ເນາະ. ສະບາຍດີເດີພີ່ນ້ອງເດີ. ໃສແຟນລາວນະ? ເບິ່ງ ເບິ່ງຫາ ໃສ ເບິ່ງ ເບິ່ງ. ໂອ້ ໄດ້ແຟນສາຍຫົວ. ໂອ້ ມື້ນັ້ນນະ ນ້ຳຖ້ວມມຸມນີ້ແຫຼະເນາະ ຍັງບໍ່ບົກຢູ່ພີ່ນ້ອງເນາະ ວາງລື່ນເດ້ນີ້ເນາະ. ໄດ້ແຟນໃໝ່ ແຟນສາຍຫົວຊ້ຳເນາະ. ໂອ້ ເຮັດຫຍັງເດ້ເນາະ? ໂລ ສະບາຍດີ. ໂອ້ຍ ນ້ອງເພັນເນາະ ຂໍອະນຸຍາດຂຶ້ນເດີນ້ອງເດີ. ອຶບ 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 ໂອ້ຍ ຂຶ້ນເຮືອນລາວກ່ອນພີ່ນ້ອງເອີຍເນາະ. ໂທ້ ພີ່ນ້ອງເອີຍເນາະ ໄດ້ແຟນໃໝ່ເນາະ. ຮູ້ຈັກຢູ່ບໍ່ແຟນໃໝ່ຄືຫຍັງ? ຂໍອະນຸຍາດແດ່ເນາະ ອັນນີ້ເລີຍລະ. ໂອເຄ ເອົາ ນີ້ພັນແຫຼະເນາະ. ສະບາຍດີປ້າລຸງແດ່ເນາະ. ໂດຍ ສະບາຍດີປ້າລຸງ ເນາະ. ຢູ່ລ້ຽງລູກຄືເກົ່າເນາະ. ໂດຍ. ຫວ່າງເຊົ້ານີ້ໃຜກໍເອົາລູກໃຫ້? ນ້າສາວ. ນ້າສາວ ກໍເລີຍໄດ້ໄປຂຶ້ນບ້ານໃໝ່ນ້ອງ ໂດຍ ໃຈດີເນາະ. ໂດຍ. ງາມຢູ່ບໍ່ເຮືອນນ້ອງໃຈດີ? ງາມຢູ່. ງາມເນາະ. ໂດຍ. ເພິ່ນໄປຂຶ້ນບ້ານໃໝ່ນ້ອງໃຈດີ ນ້ອງໃຈດີເພິ່ນມາບອກບໍ່? ໂດຍ. ໂດຍ ພີ່ນ້ອງເນາະ. ມື້ວານນີ້ ເອີຍ ມື້ກ່ອນເນາະ ມື້ກ່ອນແຫຼະຝົນຕົກນ້ຳຖ້ວມແຖວນີ້ເນາະ. ໂດຍ. ພີ່ນ້ອງເອີຍ ຖ້ວມເບິດເລີຍແຖວນີ້ເນາະ ນ້ຳເນາະ. ໂດຍ. ຍ່າງໄປທາງໃດກໍຈົນຊິບໍ່ໄດ້ພີ່ນ້ອງ ນ້ຳມັນຫຼາຍເດ້ ນ້ຳມັນຂັງຢູ່ນີ້ເນາະ. ໂດຍ. ມື້ນັ້ນນະຝົນຕົກແລ້ວເຈົ້າຍັງໄດ້ລົງມານອນຢູ່ນີ້ບໍ່ ຫຼືວ່າບໍ່ໄດ້ມານອນ? ເຊົ້າຝົນຕົກຫັ້ນແຫຼະຂ້ອຍມານອນ. ເອົ້າ ເຊົ້າຝົນຕົກແລ້ວເຈົ້າກໍລົງມານອນຢູ່ນີ້ຄືເກົ່າ? ໂດຍ. ຝົນມັນສາດເຂົ້າ ຢູ່ຕາລ່າງພຸ້ນແຫຼະ. ຝົນມັນສາດເຂົ້າເບິດເລີຍແຖວນີ້ເນາະ. ໂດຍ. ອໍ ຄືເຫັນບ່າວລີໃຫ້ເຂົ້າບໍ່? ໂດຍ. ເຂົ້າກະສອບໜຶ່ງບໍ່? ໂດຍ. ເອົາມ້ຽນຢູ່ ເຮືອນນ້າສາວ ເຮືອນນ້າສາວພຸ້ນເນາະ ເອົາໄວ້ຢູ່ນີ້ບໍ່ໄດ້ແລ້ວເນາະ. ໂດຍ. ເວລາຝົນຕົກຟ້າລົງມາມັນປຽກເບິດພີ່ນ້ອງເອີຍເນາະ. ໂດຍ. ເພາະວ່ານ້ອງເພິ່ນກະຍັງກິນຢູ່ກັບອັນນ້າສາວເນາະ. ໂດຍ. ເລີຍເອົາໄວ້ຢູ່ເທິງພຸ້ນເນາະ. ໂດຍ. ນອນກາງຄ່ຳກາງຄືນກັບເພິ່ນນອນອັນນ່າກັບລູກເພິ່ນ ແລ້ວກະກັບ ມີນ້ອງນຳບໍ່? ນ້ອງມານອນເປັນໝູ່ແມ່ນບໍ່? ໂດຍ. ຈະນອນຄົນດຽວກ້າບໍ່? ໃຜຊິກ້າ ກະຢ້ານ. ບໍ່ກ້າເລີຍເນາະ. ໂດຍ. ນອນຄົນດຽວ ເພາະວ່າປະຕູນີ້ກະບໍ່ມີພີ່ນ້ອງເອີຍເນາະ. ກໍຈຳເປັນຕ້ອງນອນສອງຄົນເນາະ. ໂດຍ. ພວກເຈົ້ານອນສອງຄົນຫຼືສາມຄົນນອນຢູ່ນີ້? ກະສອງຄົນກັບລຸງນ້າສາວຫັ້ນແຫຼະ. ລຸງນ້າສາວ. ໂອ້ ພີ່ນ້ອງເອີຍເນາະ ພັດລົມນີ້ທາງ ບ່າວລີຊື້ ບ່າວລີຊື້ໃຫ້. ໂດຍ. ໄດ້ພັດລົມໜ່ວຍໃໝ່ແລ້ວພີ່ນ້ອງເອີຍເນາະ. ກາງຄືນກໍເປີດຢູ່ບໍ່? ເປີດຢູ່. ຫຼືວ່າເປີດແຕ່ຍາມເຊົ້າ ເອີຍ ຍາມກາງເວັນ? ກາງຄືນກໍເປີດ. ເປີດເນາະ. ໂດຍ. ຖືວ່າເຢັນຂຶ້ນກວ່າເກົ່າ. ໂດຍ. ບໍ່ຮ້ອນແລ້ວບັດນີ້ເນາະ. ໂດຍ. ມີແຟນໃໝ່ແລ້ວເດ້. ດີໃຈບໍ່? ດີໃຈ. ໄດ້ພັດລົມ. ໂດຍ. ພີ່ນ້ອງເອີຍເນາະ ທາງນ້ອງເພິ່ນກະເນາະ ອີ່ຕົນຢູ່ໃດ໋ພີ່ນ້ອງເນາະ ລ້ຽງລູກ. ຕົກລົງວ່າລູກເຈົ້າຈັກເດືອນ? 2 ເດືອນນີ້ລະ. ຮະ? ລູກເຈົ້ານີ້ 2 ເດືອນ? ແມ່ນບໍ່ 2 ເດືອນ? ບໍ່ກວ່າຕິ? 2 ເດືອນກະປະມານລະ ໄດ້ລະ 3 ເດືອນນີ້ລະ. 2 ເດືອນຫາ 3 ເດືອນເນາະ. ໂດຍ. ລາວແນມເຫັນແລ້ວບໍ່ຈ໊ະ? ເຫັນແລ້ວ. ເຫັນແລ້ວ ສະແດງວ່າ 3 ເດືອນແລ້ວ 3 ເດືອນປາຍໆແລ້ວແຫຼະ ຂ້ອຍຄິດວ່າ. ໂດຍ. ພີ່ນ້ອງເອີຍເນາະ. ອ່ະເນາະ. ໂອ້ ອັນນີ້ເຂົ້າ ຈະເອົານີ້ເຂົ້າໃຫ້ນ້ອງເພິ່ນກິນບໍ່? ເຂົ້ານີ້ບໍ່? ໂດຍ. ເຂົ້າສາລີ ແລະ ນົມ. ໂອ້ ໂດຍໆເນາະ. ມື້ເຊົ້ານີ້ໄປມາຈັກໂມງ? ໄປເຮືອນນ້ອງເຈດີຫະ? ມາໄດ້ລະ 8 ໂມງໄປຫະ. ໄປພຸ້ນລະກິນເຂົ້າກິນນ້ຳລະມາ. ໂດຍ. ປະມານ 9 ໂມງບໍ່? ໂດຍ. ໄປ 9 ໂມງເນາະ ມາ ຈັ່ງມາເນາະ. ພີ່ນ້ອງເອີຍເນາະ ທາງເບົາລີເພິ່ນກະໄດ້ມອບພັດລົມໃຫ້ທາງນ້ອງເພິ່ນນີ້ແຫຼະ ພີ່ນ້ອງເອີຍເນາະ. ກະດີແລ້ວເນາະ ຈັ່ງບໍ່ຮ້ອນ ຄົນນ້ອຍເນາະ. ດຽວນີ້ລາວກະຫຼິ້ນແດ່ ບໍ່ໄດ້ຮ້ອນຊ້ຳ. ໄຄແນ່ວ່າມີອັນພັດລົມເປົ່າເດ້. ໂດຍ. ເມື່ອວານນີ້ເບົາລີກໍເຂົ້າມາຫາບໍ່? ເບົາລີຫາ ລາວເຂົ້າມາຫາຢູ່ບໍ່ເມື່ອວານ? ໂດຍ ລາວມາຫາຢູ່. ລາວເອົາຫຍັງໃຫ້ເມື່ອວານ? ເອົາໃຫ້ເຂົ້າ ພັດລົມ ຂະໜົມ ໝີ່ ໄຂ່ໄກ່ ເຂົ້າຫັ້ນແຫຼະ. ຫຼັກໆຄືເຂົ້າ. ໂດຍ. ຄິດຮອດແຕ່ເວລາຝົນຕົກຫັ້ນແຫຼະເນາະ. ໂດຍ. ມັນປຽກເດ້ພີ່ນ້ອງເອີຍເນາະ. ຖ້າມີເງິນລະຊິ ສົມມຸດວ່າເພິ່ນເຮັດຮີດລະຊິສາມາດຂຶ້ນເຮືອນຫຼັງນັ້ນໄດ້ແມ່ນບໍ່? ໂດຍ. ຕ້ອງເຮັດຮີດກ່ອນເນາະ. ໂດຍ. ຈ້ຳໝູ. ຈ້ຳໝູຫັ້ນແຫຼະ. ໝູ. ໂດຍ. ໄກ່. ໄກ່. ຖ້າບໍ່ມີໝູເດ ມີແຕ່ໄກ່ກໍໄດ້ບໍ່? ຈັກນຳລາວຫັ້ນແຫຼະ ລາວບອກວ່າມີໝູ ມີໄກ່. ຕ້ອງມີໝູມີໄກ່. ໂດຍ. ຈັ່ງຈ້ຳໄດ້. ໂດຍ. ຍາມໃດບາດນີ້ຊິໄດ້ຂຶ້ນໄປຢູ່ເຮືອນຫຼັງນັ້ນ? ຈັກຫັ້ນແຫຼະ ຄັນມີເງິນຂ້ອຍກໍຊື້ໝູຊື້ໄກ່ຫັ້ນແຫຼະ ໃຫ້ລາວຈ້ຳຂຶ້ນ. ມີເງິນມີໝູຈ້ຳກ່ອນເນາະ. ໂດຍ. ອຸ້ມເອົາ ອຸ້ມເອົາເນາະ. ໝົດມັດລະ ໝົດມັດລະ. ຢູ່ຍາກລະພີ່ນ້ອງເອີຍເນາະ. ຜົມລາວກໍດົກໜາອີ່ຫຼີເນາະ ຄົນນ້ອຍເນາະ. ໂດຍ. ຄໍເພິ່ນກໍເລີ່ມແຂງລະພີ່ນ້ອງເອີຍເນາະ. ໄຄແນ່ແຕ່ເພິ່ນກິນນົມແມ່ເພິ່ນເອງພີ່ນ້ອງເອີຍເນາະ. ເພາະວ່ານ້ອງເພິ່ນກໍບໍ່ໄດ້ມີໃຜຫາເງິນໃຫ້ເດ້ເນາະ. ໂດຍ. ຄັນວ່າກິນນົມແບບ ນົມຜົງນົມຫຍັງກໍຄືແບບຮຽບຮ້ອຍເລີຍພີ່ນ້ອງ ແມ່ຫາເງິນບໍ່ທັນແນ່ນອນເນາະ. ໂດຍ. ອັນນີ້ຍັງໄຄຢູ່ ເພິ່ນຫາເງິນບໍ່ໄດ້ກໍຍັງກິນນົມອັນນີ້ເນາະ. ໂດຍ. ເຮືອນຫຼັງນັ້ນກໍເວລາຝົນຕົກກໍຮົ່ວຄືກັນບໍ່? ຢູ່ບໍ່ໄດ້ຄືກັນບໍ່? ກໍຢູ່ບໍ່ໄດ້ຄືກັນຫັ້ນແຫຼະ ຮົ່ວ. ມັນສາດເຂົ້າຄືກັນບໍ່? ໂດຍ. ສາດເຂົ້າປຽກເບິດ. ໂດຍ. ພວກຜ້າຫຸ້ມຜ້າຫົ່ມເຈົ້າໄດ້ໃຊ້ເວລາອັນນັ້ນ ເຈົ້າກໍຫອບໄປໄວ້ພຸ້ນເບິດເລີຍບໍ່? ໄປປະນີ້ແຫຼະ. ແຕ່ໄປສົ້ນໃນກ້ອງຕາລ່າງຫັ້ນໄດ້ ແຕ່ວ່າຂຶ້ນທາງເຮືອນຫັ້ນບໍ່ໄດ້. ໂດຍ. ຖືວ່າແບບຊີດເພິ່ນນີ້ກໍຖືແບບເຕີບໜຶ່ງຢູ່ພີ່ນ້ອງເອີຍເນາະ. ແຕ່ວ່າຖ້າໄດ້ຈ້ຳອອກໄປແລ້ວກໍຍາກໆເນາະ. ຮ້ອນພີ່ນ້ອງ ໄຄແນ່ແຕ່ມີພັດລົມ. ກໍເມື່ອຍຢູ່ບໍ່ ເວລາລ້ຽງລູກລ້ຽງຫຍັງ? ກໍເມື່ອຍຢູ່ ຍາມມັນໄຫ້ກໍເມື່ອຍ. ຍາມບໍ່ໄຫ້ກໍທຳມະດາ. ໂດຍ. ໃຄລາວບໍ່ໄດ້ມັກໄຫ້ປານໃດເນາະ. ໂດຍ. ຍາມກາງຄືນບໍ່ວ່າມັກໄຫ້? ຍາມກາງຄືນ ບັດຕອນຍັງບໍ່ມີພັດລົມກໍລາວກໍໄຫ້ຢູ່. ຮ້ອນ. ໂດຍ. ເພາະວ່າລາວຮ້ອນ ລາວກໍອັນນັ້ນເນາະ ງໍແງແດ່ເນາະ. ໂດຍ. ຕອນຍັງນ້ອຍນີ້ຄືແບບລ້ຽງນີ້ກໍຢາກຍາກແດ່ພີ່ນ້ອງເນາະ. ພຸ້ນແຫຼະ ບັດ 4-5 ປີໄປພຸ້ນແຫຼະ ຈັ່ງຊິສະບາຍແດ່ເນາະ. ໂດຍ. ໜ້ານ້ອງເພິ່ນເປັນຫຍັງຊະ ແມ່ນຫຍັງອັນກັດ? ຈັກແຫຼະ ຍຸງບໍ່? ຄືແບບແດງໆ. ຈັກແຫຼະ ຢູ່ນຳລູກນ້າສາວ ໃຜຊິຮູ້. ຂ້ອຍກໍໄປຮັບຈ້າງມື້ນັ້ນນະ. ບໍ່? ໂດຍ. ແລກໆບໍ່ໄດ້ເປັນບໍ່? ຕຸ່ມໆສີຂາວນີ້. ຫຶ? ຕຸ່ມໆສີຂາວນີ້. ແມ່ນໆໆ. ເປັນໄດ້ 7 ມື້ນີ້ແຫຼະ. ເປັນໄດ້ 7 ມື້ແຫຼະ. ໂດຍ. ເຈົ້າວ່ານ້ອງເພິ່ນກໍຄັນຢູ່ບໍ່ຈັກເນາະ ແຕ່ວ່າເປັນຄ້າຍໆຄືຂີ້ກ້ຽນນີ້ນະພີ່ນ້ອງເອີຍ. ຄົນນ້ອຍນະ. ຈັກນອນ ຍັງບໍ່ໄດ້ນອນບໍ່? ນອນແລ້ວ. ນອນຕື່ນແລ້ວ. ໂດຍ. ນອນແຕ່ເຊົ້ານີ້ຫາກະຕື່ນ. ນອນແຕ່ເຊົ້າພຸ້ນຫາກະຕື່ນ. ໂດຍ. ໂອ້ ຫຼາຍຊົ່ວໂມງຢູ່ຊະເນາະ. ລາວຕື່ນ ມີພັດລົມເດ້. ລາວຕື່ນມາແລ້ວລາວກໍນອນເລີຍບໍ່? ລາວຕື່ນມາກໍນອນເລີຍ ຄົນນ້ອຍ. ໂດຍ. ລ້ຽງງ່າຍຢູ່ຊະ ກິນແລ້ວກໍນອນເນາະ. ໂດຍ. ປ້ອນເຂົ້າລາວແລ້ວບໍ່? ໂດຍ. ຕອນທ່ຽງນີ້ແຫຼະ. ໂດຍ. ຈັກຄາບເຈົ້າປ້ອນລູກເທື່ອໜຶ່ງ? ເທື່ອໜຶ່ງກໍສີ່ຄາບ. ມື້ໜຶ່ງນີ້ໄດ໋? ໂດຍ. ມື້ໜຶ່ງສີ່ຄາບເລີຍ? ໂດຍ. ຫ່ວຍ ລາວກິນຫຼາຍເລີຍ. ບໍ່ວ່າຊະ ສີ່ຄາບ ຄືເຮົາພັດກິນສາມຄາບນະ ຄົນນ້ອຍຄືກິນສີ່. ເວລາໃຫ້ນີ້ເອົາປ້ອນເລີຍນະນີ້ເນາະ. ໂດຍ. ເວລາເພິ່ນໃຫ້ຍາມໃດນີ້ປ້ອນເລີຍ ເຂົາບອກນຳມັນ. ໂດຍ. ເຂົາປ້ອນເຂົ້າແລ້ວລາວບໍ່ໃຫ້? ໂດຍ. ລາວບໍ່ໃຫ້ ຄັນລາວກິນອີ່ມລະ ລາວບໍ່ໃຫ້. ລາວນອນເລີຍ. ໂດຍ ໂດຍ. ຄໍເລີ່ມແຂງແລ້ວພີ່ນ້ອງເອີຍເນາະ. ຫຼາຍຄົນແລ້ວເຂົ້າມາຫານ້ອງເພິ່ນເນາະ. ທີມງານຂ້ອຍເຈົ້າຈື່ເບິດຢູ່ບໍ່? ໃຜເຂົ້າມາຫາ ຮູ້ຢູ່ບໍ່ໃຜ? ຈັກໃຜຊິຈື່ ຫຼາຍແທ້ທີມງານເຂົ້າມາຫາ. ບໍ່ຈື່ບໍ່? ຈື່ຢູ່ບໍ່ ໂດຍ ຂ້ອຍນີ້? ຫຶ? ບ່າວສະໂຕ. ບ່າວສະໂຕ. ໂດຍ. ໂອ້ ບ່າວລາວສະຕູດິໂອເນາະ. ໂດຍ. ຈື່ໄດ້ແຕ່ສະໂຕເນາະ. ໂດຍ. ສະຕູດິໂອ ພີ່ນ້ອງເນາະ. ຮ້ອງອ້າຍບ່າວລາວກໍໄດ້. ໂດຍ. ຢ້ານເຈົ້າຮ້ອງຍາກເດ້. ໃນທີມງານກໍແວະວຽນກໍຊິມີຫຼາຍຄົນຢູ່ເນາະ ຈະເປັນບ່າວຈັນ ບ່າວເຜິ້ງ ບ່າວບຸນສາລະວັນ ບ່າວບຸນບ້ານປ່າ ບ່າວລຸງໜວດ ບ່າວຕູນ ບ່າວໄລ. ບ່າວໄລນີ້ຄືຊິຍັງບໍ່ເຂົ້າ ຫຼືວ່າເຂົ້າແລ້ວກໍບໍ່ຮູ້. ເຂົ້າແລ້ວບໍ່ບ່າວໄລ? ຍັງ. ຍັງບໍ່? ບ່າວຕູນ ໂດຍ ຮູ້ແລ້ວບໍ່? ຮູ້ຢູ່ບໍ່ບ່າວຕູນ? ກໍບໍ່ຮູ້ກັນ. ບໍ່ຮູ້ເນາະ. ໂດຍ. ສະແດງວ່າບ່າວຕູນກໍຍັງບໍ່ໄດ້ເຂົ້າມາເນາະ. ໂດຍ. ອ້າວ ນອນອີກແຫຼະຄົນນ້ອຍພີ່ນ້ອງເນາະ ສົງໄສເຢັນເດ້ນີ້ເນາະ. ໂດຍ. ອ່ະ ອີ່ຕົນລາວຢູ່ພີ່ນ້ອງເນາະ ເຮືອນຊານລາດແປ້ນລາວກະ ໂອ້ຍ ພີ່ນ້ອງເນາະ ຄືທີ່ເຫັນນັ້ນແຫຼະເນາະ ລາວກະຍັງບໍ່ໄດ້ອັນນັ້ນເນາະ ຍັງບໍ່ໄດ້ເຂົ້າ ຍັງບໍ່ໄດ້ຂຶ້ນໄປຢູ່ເຮືອນຫຼັງນັ້ນ ກໍເລີຍແບບນອນຢູ່ກະຕ໊ອບນີ້ກ່ອນເນາະ. ຖ້າມີເງິນຊື້ໝູຊື້ຫຍັງ ນ້ອງເພິ່ນກໍຊິໄດ້ອັນນີ້ຢູ່ພີ່ນ້ອງເອີຍເນາະ ກໍຊິສະບາຍຢູ່ເນາະ ໄດ້ລ້ຽງລູກຢູ່ເທິງພຸ້ນເນາະ. ໂດຍ. ຊ່ວງນີ້ກໍເນາະ ນອນລ້ຽງລູກຢູ່ກະຕ໊ອບກ່ອນເນາະ. ກະຕ໊ອບນີ້ຢູ່ປະມານ 20 ປາຍມື້ແຫຼະພີ່ນ້ອງເອີຍເນາະ ຄິດວ່າເນາະ. ຜົວບໍ່ໄດ້ມາຫາບໍ່? ບໍ່. ຄິດວ່າມາຢ້ຽມລູກຢ້ຽມຫຍັງບໍ່ເນາະ? ບໍ່ຊະ. ບັດລາວກໍບໍ່ໄດ້ຄິດຮອດຊ້ຳລູກແລ້ວ. ເຂົາບໍ່ໄດ້ຄິດຮອດລູກ. ໂດຍ. ໂອ້ ຄືວ່າຈັ່ງຊັ້ນເນາະ ລູກກໍລູກຕົວເອງ. ໂດຍ. ລູກເດ້ເປັນຕາແພງແທ້ໆ ພີ່ນ້ອງເອີຍເນາະ. ຜົມລາວດົກອີ່ຫຼີລູກເຈົ້າເນາະ. ໂດຍ. ເກີດມາກໍຜົມເຕັມຢູ່ເດ້ເນາະ. ຜົມດຳຄະລືຢູ່ພີ່ນ້ອງເອີຍ. ໂອ້ ຄັກອີ່ຫຼີເນາະ. ພໍ່ແມ່ຮູ້ແລ້ວບໍ່ວ່າເຈົ້າເລີກກັບຜົວ? ຜົວໄລ່ໜີນະ. ຫຶ? ລາວກໍຍັງບໍ່ຮູ້. ບໍ່ຮູ້ບໍ່? ໂດຍ. ຕອນເຂົາມາຂໍເຈົ້າ ພໍ່ກັບແມ່ຮູ້ຢູ່ບໍ່? ລາວກໍຮູ້ຢູ່. ແຕ່ຕອນເລີກກັນນີ້ບໍ່ຮູ້? ບໍ່ຮູ້ຈ້ະ. ບໍ່ໄດ້ບອກເພິ່ນ? ບໍ່ ບໍ່ໄດ້ບອກເພິ່ນຊ້ຳ. ໂດຍໆ ພີ່ນ້ອງເອີຍເນາະ. ໂທ້ ຈະວ່າຝົນຊິຕົກອີກບໍ່ຈັກອັນນີ້ເນາະ ອາກາດອົບເອົ້າຂະໜາດເລີຍ. ຕົກນີ້ກໍລຽບຮ້ອຍແລ້ວນີ້ ນ້ຳຍັງບໍ່ໄດ້ບົກຊ້ຳບ່ອນນີ້ນະ. ນ້ຳຫຼັງຄາແຖວນີ້ກໍຊິຍ້ອຍຍັງຢູ່ ຄິດວ່າ. ອູ່ກໍອູ່ນ້ອຍໆນີ້ເນາະ ອູ່ເພິ່ນ ເຮັດ ເຮັດເອງພີ່ນ້ອງເອີຍເນາະ. ເອົາໄວ້ໃຫ້ຄົນນ້ອຍນອນເນາະ. ໄປທາງໃດກໍບໍ່ໄດ້. ມື້ກ່ອນນະ ເຈົ້າວ່າເຈົ້າໄປເຮັດວຽກບໍ່? ເຈົ້າໄປຮັບຈ້າງ? ໂດຍ. ຮັບຈ້າງຢູ່ໃສ? ໃກ້ໆເຮືອນນີ້ແຫຼະ ເສຍຫຍ້າ ຖອນມັນ ຄົນໃນບ້ານນີ້ແຫຼະ. ຖອນມັນ. ໂດຍ. ເຂົາເຈົ້າໃຫ້ເທົ່າໃດນະ? ມື້ລະແສນໜຶ່ງ. ມື້ລະແສນ. ໂດຍ. ໂດຍໆ ກັບເນາະ ພໍໄປພໍມາຢູ່ເນາະ. ໂດຍ. ມັນກໍບໍ່ໄດ້ອັນໜັກໜາປານໃດເນາະ ເສຍຫຍ້າເນາະ. ໂດຍ. ປະມານ 6 ໂມງເນາະ ຕື່ນ 6 ໂມງ ໂດຍ 7 ໂມງບໍ່? ຕື່ນແຕ່ 6 ໂມງແຫຼະ. ເລີກ? ເລີກປະມານ 11 ໂມງເນາະ. ເລີກ 11 ໂມງໄດ້ແສນໜຶ່ງ. ໂດຍ. ເອົາ ຄິດວ່າເລີກປະມານ 4 ໂມງ 5 ໂມງ ບໍ່ແມ່ນເນາະ? ໂດຍ. ບໍ່ແມ່ນ. 11 ໂມງກໍໄດ້ເງິນເລີຍ? ໂດຍ. ແມ່ນບໍ່ນ້ອງ? ກໍດີແຫຼະ ຄັນວ່າເລີກ 11 ໂມງ ເຮົາໄປເຮັດວຽກອັນ 6 7 ໂມງ ເລີກ 11 ໂມງ ໄດ້ເງິນແສນໜຶ່ງກໍໂອເຄແຫຼະ. ໂດຍ. ຢ້ານເລີກປະມານ 4 5 ໂມງພຸ້ນນະ. ບໍ່. ບໍ່ແມ່ນບໍ່? ໂດຍ. ບໍ່ແມ່ນ. ໂດຍໆ ເນາະ. ໂອເຄຊະພີ່ນ້ອງເອີຍເນາະ ເຮົາກໍເຂົ້າມາຢ້ຽມຢາມຖາມຂ່າວນ້ອງເພິ່ນເນາະ. ນ້ອງເພິ່ນກໍຍັງຢູ່ບ່ອນເກົ່າບ່ອນເດີມເດີພີ່ນ້ອງເດີເນາະ ຢູ່ກະຕ໊ອບຫຼັງນ້ອຍໆນີ້ແຫຼະພີ່ນ້ອງເອີຍເນາະ. ເອົາເງິນໃຫ້ທາງນ້ອງເພິ່ນຊື້ແພມເພີດໃຫ້ລູກກ່ອນເນາະ ທາງເຮົາກໍບໍ່ໄດ້ຊື້ແພມເພີດມາເນາະ. ມື້ນັ້ນໄປຊື້ຢູ່ບໍ່? ອ້າຍເອົາເງິນໃຫ້. ໂດຍ. ແພມເພີດນະ ອັນໜຶ່ງເທົ່າໃດເກາະ? ອັນໜຶ່ງ 50. ພໍດີແຫຼະເນາະ ເດັກນ້ອຍຍັງນ້ອຍຢູ່ ກໍຊິໃຊ້ໄດ້ ໂດຍ ຫຼາຍອັນຢູ່ໄດ໋ເນາະ. ໂດຍ. ເອົາລະ ເອົາ. ໂດຍ ຂອບໃຈ. ອ້າຍໃຫ້ເດີ. ໂດຍ. ເອົາໄວ້ຊື້ແພມເພີດໃຫ້ລູກສາວເດີ. ໂດຍ. ແລກໆກໍຄິດວ່າຜູ້ຊາຍເນາະ ລູກເພິ່ນ ທີ່ແທ້ຜູ້ຍິງພີ່ນ້ອງ. ດີແລ້ວໄດ້ຜູ້ຍິງເນາະ. ໂດຍ. ລ້ຽງເພິ່ນດີໆເດີຫຼ້າເດີ. ໂດຍ. ເອົາ ໂອເຄ ສະ ອ້າຍໄປປະແລ້ວເດີ. ໂດຍ. ເອົາ ສະບາຍດີເດີຫຼ້າເດີ. ອຸ້ມລູກນ້ອຍພີ່ນ້ອງເອີຍເນາະ. ອັນໄມອ້າຍມັນເດ້ເນາະ ຂໍອະນຸຍາດເດີ. ໂດຍ. ພີ່ນ້ອງເອີຍເນາະ ກະປະມານນີ້ພີ່ນ້ອງ ມື້ນີ້ກະເຂົ້າມາຢ້ຽມຢາມຖາມຂ່າວນ້ອງ ອັນນ່າ ນ້ອງເພັນເພິ່ນພີ່ນ້ອງເອີຍເນາະ. ຮ້ອງຈັນເພັນກໍໄດ້ບໍ່ຈັກນີ້ເນາະ ຮ້ອງໄດ້ບໍ່? ພີ່ນ້ອງເອີຍເນາະ. ເອົາ ໄປພີ່ນ້ອງເອີຍ ຂໍໂຕກ່ອນເນາະ. ພີ່ນ້ອງເອີຍເນາະ ກໍຢາກເຕີບໜຶ່ງຢູ່ ເວລາຝົນຕົກມາເນາະ. ກະຕ໊ອບກໍໄດ້ ກະຕ໊ອບຊິເປັນແບບກະຕ໊ອບສອງຫ້ອງ ຫ້ອງກໍຫ້ອງບໍ່ໃຫຍ່ດອກພີ່ນ້ອງເອີຍເນາະ. ທາງນ້ອງເພິ່ນກໍຢູ່ກັບລູກສອງຄົນພີ່ນ້ອງເອີຍເນາະ. ຍັງຂຶ້ນເຮືອນເພິ່ນບໍ່ໄດ້ ວ່າຊັ້ນ ຂຶ້ນເຮືອນອັນນ້າສາວບໍ່ໄດ້ເນາະ ເພາະວ່າຕ້ອງຈ້ຳຮີດກ່ອນເນາະ. ບໍ່ຈ້ຳຮີດນີ້ກໍຂຶ້ນຢູ່ກັບເພິ່ນຜິດນະພີ່ນ້ອງເອີຍເນາະ. ກະປະມານນີ້ແຫຼະພີ່ນ້ອງເອີຍເນາະ. ບ່ອນເພິ່ນຢູ່ກໍນ້ຳຖ້ວມເດ້ ເວລາຝົນຕົກນີ້ພີ່ນ້ອງ ຖ້ວມເບິດເລີຍເນາະ. ມັນເປັນບ່ອນຕ່ຳເດ້ເນາະ. ເອົາ ກະປະມານນີ້ແຫຼະພີ່ນ້ອງເອີຍເນາະ. ມື້ນີ້ກໍຢ້ຽມຢາມຖາມຂ່າວນ້ອງເພິ່ນ ດີໃຈນຳນ້ອງເພິ່ນຄືກັນເນາະ. ໄດ້ພັດລົງພັດລົມ ໄດ້ເຂົ້າກິນເນາະ ຈາກບ່າວລີເພິ່ນຊ່ວຍເຫຼືອເບື້ອງຕົ້ນເນາະພີ່ນ້ອງເນາະ. ເອົາ ໂອເຄພີ່ນ້ອງ ໄວ້ພົບໄປພໍ້ກັນຄລິບໜ້າຄລິບໃນເນາະ. ສຳລັບຄລິບນີ້ເນາະ ກໍຂໍໂຕເລີຍເດີພີ່ນ້ອງເດີເນາະ. ຢູ່ດີມີແຮງເບິດສູ່ຜູ້ທຸກຄົນ ຂອບຄຸນຜູ້ໃຫຍ່ໃຈດີເນາະ ທຸກໆຄົນເນາະ ທີ່ເປັນກຳລັງໃຈໃຫ້ເດີພີ່ນ້ອງເດີເນາະ. ສຳລັບຄລິບນີ້ເນາະ ເຮົາກໍຂໍໂຕແລ້ວພີ່ນ້ອງ ພໍ້ກັນໃໝ່ເດີ. ສະບາຍດີພີ່ນ້ອງ.